ຊົ້າຂອງວັນອາທິດພີ່ນ້ອງ ວັນທີ 13 ພີ່ນ້ອງ ເປັນມື້ວັນສົງການພີ່ນ້ອງ ແຕ່ວ່າມີລົມມາພີ່ນ້ອງ ມາຕາມນັດ ເຮົາກໍໃນຂ່າວໃນຫຍັງກໍໄດ້ໃນແອັບ windy.com ກໍໄດ້. ຕອນນີ້ກໍ 6 ໂມງແລ້ວພີ່ນ້ອງ ໃນເວລາສາຍການບິນເຮົາທຳງານແລ້ວພີ່ນ້ອງເອີຍ. ວັນນີ້ນະ ເຮົາຊິມາລອງໄປທະນູຫົວຂູດເທື່ອທີສອງແລ້ວ ບາຍໆນີ້ ເຮົາຊິມາລອງໃໝ່. ວັນນີ້ລົມຊ່ຳນີ້ມັນຊິຂຶ້ນບໍ່ພີ່ນ້ອງ? ຖ້າມັນບໍ່ຂຶ້ນນີ້ ເຮົາຊິແຈກຢາຍໃຫ້ FC ເລີຍ ໃບທະນູບາຍໆ ກໍເລີຍບໍ່ແມ່ນ ຖ້າມັນຂຶ້ນນີ້ ເຮົາຊິຢາຍໃຫ້ FC ເລີຍ ບໍ່ແມ່ນ ບໍ່ແມ່ນ. ຖ້າມັນບໍ່ດັງນີ້ ເຮົາຊິແຈກໃຫ້ FC ເລີຍພີ່ນ້ອງ ຜູ້ທີ່ຕິດຕາມມາທາງ TikTok ແດ່ພີ່ນ້ອງ. ເພາະເຮົາຂູດເທື່ອທີສອງແລ້ວເດ້ ມື້ນີ້ຊິບິນສອງໂຕເດ້ມື້ນີ້ພີ່ນ້ອງເອີຍ. ເວົ້າກະຫຼົງໆຜິດໆພີ່ນ້ອງ ເມື່ອຄືນນີ້ກະຝົນຕົກແຮງຂະໜາດພີ່ນ້ອງເອີຍ ພິລຶກວ່າຝົນ ມາແຖວທາງກະທາງຈົນຍາກເລີຍພີ່ນ້ອງເອີຍ. ຝົນລະດູນີ້ມັນເລີ່ມມີລະດູຝົນແລ້ວນະ ລົມມາເດ້ ແຕ່ວ່າແຮງຢູ່ຫັ້ນເດ້ ຈະຊຸ່ມເບິດແຖວນີ້ ແຖວທົ່ງໄຮ່ທົ່ງນານີ້ ໂອ້ຍ ມັນກຳລັງເລີ່ມອອກມາຫາຢູ່ຫາກິນ. ໂອ້ ໃບໄມ້ກະປົ່ງສີຂຽວໃໝ່ເລີຍເດ້ພີ່ນ້ອງເອີຍ. ນີ້ ມື້ນີ້ຊິມາຈັດສອງອ້າຍນ້ອງຊຸເພິ່ນນີ້ແຫຼະ ໝໍໜຶ່ງ ສ່ຳກັນເບິດນະ ແຕ່ວ່າແມ່ມັນນີ້ບໍ່ຄືກັນ ເອິກກາງມັນນະເດ້. ໝໍນີ້ໃສ່ໃບຂວດສະຕິງຄືເກົ່າ ໝໍນີ້ໃສ່ໃບຫວາຍມານີ້. ໄປ ດຽວເຮົາມັດກ່ອນພີ່ນ້ອງ ດຽວລຸຍກັນເລີຍ. ຫວ່າງປ່ອຍຊ່ວງຫວ່າງຫັ້ນດຸໆນະ ຈົນລະເມີເຫັນວ່າວນະ. ໄປລຸຍພີ່ນ້ອງ. ຜູກເຊືອກຮຽບຮ້ອຍພີ່ນ້ອງ ຈັກກົກໝາກຫຍັງແຫຼະ ເຮົາກໍບໍ່ຮູ້ ເຮົາຜູກໃສ່ກົກອັນນີ້ເລີຍນີ້. ໂອ້ ເຮົາຊິສັດເອົາໄດ້ ຄືລົມແຮງດີ. ປູ້ ບໍ່ໄດ້ໄກປານໃດດອກແມ່ ປະມານ 100 ແມັດນີ້ແຫຼະ. ມື້ຄືນນີ້ຝົນຕົກເລີຍພີ່ນ້ອງເອີຍ ໂອ້ ຈົນເປັນກ້ານເປັນດ່າງເບິດ ເຮົາວ່າມັນຊິຂາດແລ້ວນີ້. ເຮົາປ່ຽນເຂົາສາຍສະໂນນີ້ຂ້າງໜຶ່ງເດ້ ຂ້າງນີ້ແຫຼະ ກະທາຂີ້ສູດນີ້ ຂ້າງໜ້າສາຍເກົ່າ. ໄປ ບາດນີ້ ຕຽມລຸຍບາດນີ້. ຂູດອອກບໍ່ໄດ້ແກ້ງເບິ່ງພີ່ນ້ອງ ເອົາມາລອງເລີຍ ເອົາມາໃສ່ເລີຍ. ສຽງເປັນສຽງຕົດ ກູດກາດ ກູດກາດຢູ່. ອ້າ ຕາຍ ນີ້ເລີຍວ່າ ເຮົາຂູດອອກແລ້ວ ເຮົາບໍ່ໄດ້ລອງ ເຮົາບໍ່ໄດ້ແກ້ງເບິ່ງກ່ອນ ເຮົາຊິເອົາມາໃສ່ວາວນີ້. ເຮົາເຄັ່ງຂຶ້ນ ເຮົາມາຕອກເລີຍພີ່ນ້ອງ. ດຽວເອົາລົງມາແປງໃໝ່ກ່ອນ ເປັນຫຍັງບາດນີ້. ຮຽບຮ້ອຍແລ້ວພີ່ນ້ອງ ຄືເກົ່າພີ່ນ້ອງເອີຍ. ເຮົາເຄັ່ງຂຶ້ນແລ້ວ ລົມບໍ່ຜ່ານ ອຢ ພີ່ນ້ອງ. ໄດ້ແຕ່ຄ້າງຫືໆໆໆ ແບບເກົ່າອີກ. ໂອ້ ໃບຫວາຍໂຕນີ້ມັນອາຖັນເວີຍ. ດຽວຊິໄລ່ຂຶ້ນໄປສູງໆກ່ອນ ລົມມັນຊິເປັນຈັ່ງໃດ. ລົມເດືອນນີ້ບໍ່ຢາກໄດ້ເລື່ອງພີ່ນ້ອງເອີຍ. ເປັນລົມໜາວຢູ່ ໜາວມາພ້ອມກັບຝົນນະ. ເອົາລົງມາອີກແລ້ວພີ່ນ້ອງ ຮອບທີສອງລະ. ດັງປັດສຽງຕົດນີ້ແຫຼະ ຂູດໄມ້ແລ້ວດັງໄປຄົນລະທິດລະແດນເລີຍ. ໂອ້ຍ ສົງໄສຊິໄດ້ໃບນີ້ຢູ່ຂຶ້ນນີ້ພີ່ນ້ອງ. ນີ້ ໃບດຳໃບນີ້ແຫຼະ ໃບຂອງເຮົາເຮັດນີ້ແຫຼະ. ໄປ ດຽວລຸຍເລີຍ. ໄປນະແມ່ ເຕັດ ເອົາ ໄດ້ເລື່ອງວ່າໃບນີ້. ພໍແຕ່ໄດ້ຄາງພັງນະ ໂຕໃດບໍ່ດັງນີ້ ເຮົາຢາກເອົາລົງໂລດເດ້ພີ່ນ້ອງ. ເພາະວ່າເຮົາອາໄສພັງເດ້. ດຽວໄປເອົາຄູ່ອາລິກມັນຂຶ້ນກ່ອນບັດນີ້. ໄກ່ຫາງຮຽບຮ້ອຍພີ່ນ້ອງ. ມັນຊິເປັນຈັ່ງໃດໝໍສີຟ້ານີ້? ໝໍສີຟ້ານີ້ຕ້ອງໄດ້ແລ່ນເອົາແຫຼະ ເພາະວ່າຜ້ານີ້ມັນບໍ່ຄ່ອຍເກັບລົມປານໃດນະ. ລົມຢາກຊອດໜ້ອຍໜຶ່ງນະ ລົມຄ່ອຍໆນີ້ບໍ່ຂຶ້ນເລີຍ. ນີ້ ນອນຖ້າຢູ່ນີ້ແຫຼະ. ອັນນີ້ນະ ເຮົາບໍ່ໄດ້ໃຊ້ເຄົ້າສາມດອກສາມຫຼ່ຽມໃດ ເຄົ້າທຳມະດາເລີຍນີ້. ແບກໃບໃຫຍ່ເດ້ມື້ນີ້ພີ່ນ້ອງເອີຍ. ຂຶ້ນໄປດັນສູ້ກັນຢູ່ເທິງພຸ້ນ. ໄປ ລຸຍ. ລຽບຮ້ອຍ ໝໍນີ້ກັບພີ່ນ້ອງ. ໝໍນີ້ນະຂຶ້ນເຊິງທ້ອງໝໍນີ້ເລີຍເດ້ນີ້. ເດ້ ເຊິ່ງກັນເລີຍ ຈັກມັນຊິເປັນຈັ່ງໃດແຫຼະ. ໝໍນີ້ມັນມັກໄປທາງຂ້າງນີ້ແຫຼະນີ້. ຖ້າວ່າບຸນມັນບໍ່ຫຼາຍ ມັນກໍໃສ່ກົກໄມ້ອັນນີ້ແຫຼະພີ່ນ້ອງ. ຖ້າບຸນມັນຫຼາຍມັນກໍຫຼີກໄປນະ. ໄປ ລຸຍ ມັດລຽບຮ້ອຍນີ້ ແລ່ນເອົາ. ໝໍພີ່ໃຫຍ່ຂຶ້ນກ່ອນນະ ອ້າຍມັນຂຶ້ນກ່ອນນະ ຜູກໃສ່ກົກໂຕນີ້. ໝໍນີ້ຜູກໃສ່ເສົາຖຽງເຂົາພີ່ນ້ອງ. ເສົາຖຽງເຂົາເຈົ້າຊິມາເຮັດຖຽງໃນນີ້ເດ້. ເຈົ້າ ປີນີ້ເຂົາເຈົ້າຊິມາເຮັດຖຽງແຖວນີ້ແຫຼະນີ້ ໝ່ອງເຂົາເຈົ້າປະນີ້ແຫຼະ. ນາເຂົາເຈົ້າຢູ່ໃນນີ້ເດ້. ນີ້ ຫາກະ 7 ໂມງພີ່ນ້ອງ. ໂອ້ ຄັກໆໆໆ ປັບໃໝ່ນີ້. ໝໍນີ້ສີຟ້າ ເຊືອກສີຟ້າ ວາວສີຟ້າຮະ. ກໍແຕ່ວ່າມັນ ຜ້ານີ້ມັນລົມບໍ່ແຮງອີ່ຫຼີເນາະ ບໍ່ແຮງສ່ຳໃດສ່ຳໜຶ່ງນີ້ ມັນຢາກສັ່ນໂລດພີ່ນ້ອງ ມັນຢາກລົງໂລດ. ເພາະວ່າມັນບໍ່ຄືອັນນັ້ນເດ້ ມັນມີຊ່ອງໂຫວ່ຫຼາຍ ຜ້າໂຕນີ້ ເກັບລົມບໍ່ຢາກດີໆປານໃດ. ໂອ້ ຂອງກໍໄດ້ລູກຊາຍເອີຍ. ໂອ້ ໃບໃຫຍ່ປະທະໃບໃຫຍ່ ຄັກໆ. ໂອ້ ໝໍນີ້ສຽງທຳງານດີພີ່ນ້ອງ. ເອົາ ດຽວໄລ່ກ່ອນພີ່ນ້ອງ ພີ່ນ້ອງ ຊິຕົກນີ້ ໝໍສີຟ້າຊິຕົກແລ້ວ. ຮຽບຮ້ອຍແລ້ວພີ່ນ້ອງ ໝໍສີຟ້ານີ້ສະໜູຂາດແລ້ວ ຂຶ້ນໄປປະມານ 10 ປາຍນາທີ ເຕີດດັງໄກຂະໜາດ. ໝໍນີ້ຍັງ ໝໍນີ້ສຽງຜູ້ເຖົ້ານີ້ ຍັງສາຍຫາງດອກແດກດອກແດກຢູ່. ດຽວຊິເອົາລົງມາປ່ຽນກ່ອນຫັ້ນເດ້ ເປັນຍໍແຍກໆແຍກໆຢູ່ຫັ້ນເດ້. ປິວແພັບໆໆໆຢູ່. ດຽວລົງມາປ່ຽນກ່ອນພີ່ນ້ອງ. ເອົາລົງມາປ່ຽນສະໂນຮຽບຮ້ອຍ ໃສ່ຫູຂ້າງໜຶ່ງ ຂຶ້ນທ່ຽງປານຫຍັງບາດນີ້ ໝໍສີຟ້ານີ້ ຂຶ້ນມາບໍ່ຮອດ 10 ນາທີ ຕັດກັນຂາດອີກນີ້. ໝໍສີນ້ຳຕານນີ້ແຫຼະ ໄປຕັດໝໍສີຟ້າ ຂາດ ໃຄແຕ່ຕົກບໍ່ໄກ ໄປຕົກໃນນາເຂົາເຈົ້າບ່ອນທາງລົດ ແບບເຮົາດຶງມັນລົງຕ່ຳ ມັນກໍເລີຍຕົກບໍ່ໄກ. ແດດອອກມາແລ້ວ ກ້ອງມັນບໍ່ຢາກຈັບເລີຍເດ້ພີ່ນ້ອງ. ວ້າຍ ສອງໂຕຂຶ້ນສຽງສະໜັ່ນຢູ່ ໃບດຳປະທະໃບດຳເດ້ ໝໍສີຟ້ານີ້ ເພີ່ມຫູໃສ່ຂ້າງເບື້ອງຂວາ ວ້າຍ ຂຶ້ນທ່ຽງປານຫຍັງພີ່ນ້ອງເອີຍ. ດິນຫາງາມເປັນງາມ. ສາຍດຸກດິກດຸກດິກດຸກດິກຢູ່ ໝໍສີຟ້າແຫຼະອັນນີ້ນະ. ໝໍສີນ້ຳຕານ. ຊ່ວຍມາພັດລົມດີພີ່ນ້ອງ. ດຽວຟັງສຽງສະໂນພີ່ນ້ອງ. ລູກຫຼິ້ນຫາງມັນນີ້ບໍ່ຄືກັນເດ້ພີ່ນ້ອງເອີຍ. ໝໍສີນ້ຳຕານນີ້ຫາງຈາງໆ ໝໍນີ້ຫາງຈາງແບບງູກິນຂຽດນີ້ແຫຼະ ແບບງູໄລ່ກິນຂຽດນີ້ ເຫັນບໍ່ ມັນໄລ່ຫາງລົງມາໂລດ ກໍຄືງູລອຍນີ້ນະ ມາຫຼິ້ນຫາງໂຕນີ້. ໝໍສີນ້ຳເງິນ ໝໍສີຟ້ານະ ເຕີດສົ່ງໄກ. ຟັງຍາວໆ ພີ່ນ້ອງ. ປ່ອຍວາວຂຶ້ນແລ້ວກໍນັ່ງແນມບາດນີ້. ຄັນຊິໜີແລ້ວຕ້ອງໄດ້ເກັບໄວ້ເດີພີ່ນ້ອງເອີຍ. ມັນຊິມີຄົນມາເຮັດກັບວາວເຮົາ. ເດັກນ້ອຍກໍມັກລັກຫຼາຍເດ້ດຽວນີ້. ບໍ່ໄດ້ວ່າແຕ່ເດັກນ້ອຍ ຜູ້ໃຫຍ່ຜູ້ເຂົາສັ່ງ ເຂົາຕັດຖິ້ມໝົດເລີຍພີ່ນ້ອງ. ໂອ້ ສີນ້ຳຕານນີ້ຄັກ ສີນ້ຳເງິນນີ້ຈາງຄັກອີ່ຫຼີນີ້ ເວລາລົມມາແຮງໆນີ້. ໂອ້ ແจ๋ວເຮີ້ຍໂຕນີ້. ໂອ້ ມັນຫຼິ້ນຫາງແຕ່ລະແບບ ສອງໂຕນີ້ຫຼິ້ນຫາງບໍ່ຄືກັນພີ່ນ້ອງ. ອ່ະ ພີ່ນ້ອງ ສຳລັບຄລິບນີ້ກໍເອົາໄວ້ສ່ຳນີ້ພີ່ນ້ອງ. ໃສ່ແຕ່ 6 ໂມງເຊົ້າຈົນຮອດ 8 ໂມງ ມັນສໍ້ນະພີ່ນ້ອງເອີຍ. ມັນຈັກດື້ແດ່ ວາວອັນໃສ່ຫົວເບົາໆນີ້ ມັນຈັກສ່າຍຫາກັນພີ່ນ້ອງ. ແຕ່ວ່າເລື່ອງບັງຄັບທະນູນີ້ໄດ້ເລື່ອງຢູ່ພີ່ນ້ອງ. ດຽວປະມານ 10 ໂມງເຮົາກໍເອົາລົງພີ່ນ້ອງ ເພາະວ່າມື້ນີ້ເປັນມື້ວັນສົງການເດ້ ເຮົາຊິເມືອກະກຽມສົງພະ ແລະ ລົງສົງພະ ສົງມັນ ທາດພໍ່ເຖົ້າແມ່ເຖົ້ານະ ຢູ່ວັດພຸ້ນແຫຼະທຸກຄົນ. ດຽວພົບພໍ້ກັນຄລິບໜ້າ ໂອກາດໜ້າເຮົາພົບພໍ້ກັນໃໝ່ພີ່ນ້ອງ. ຂອບໃຈພີ່ນ້ອງທີ່ເຂົ້າມາຕິດຕາມເນາະ. ບາຍບາຍ ສະຫວັດດີຄັບ.